ນີ້ເນາະ ເອົາແຊບໆ. ກົບໃຫຍ່ສຸດພີ່ນ້ອງເອີຍ ນີ້ ເອີ ເດ້ ປາກົບ. ເອົາ ຂໍອະນຸຍາດກິນກ່ອນພີ່ນ້ອງ. ຕົ້ມກົບ ຕົ້ມກົບ ນີ້ເນາະ ເອົາແຊບໆ ນັ້ນພີ່ນ້ອງ ຕົ້ມກົບໃສ່ມະຂາມປຽກ ຄັກແນ່ ນີ້ພີ່ນ້ອງເອີຍ ຕົ້ມກົບຂາໃຫຍ່ໆ ນີ້ ຈຸມນັ້ນລະນີ້ ເອີ ນີ້ ຂາກົບພີ່ນ້ອງເອີຍ ນີ້ ໂອ້ ແຊບໆ ມາ ເອົາ ມາ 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 ເປັນຄົນລະຄຳສອງຄຳ ເຮັດອັນນະຄອນເທນນະ. ຄັບ ທັກທາຍສະບາຍດີພີ່ນ້ອງ ທີ່ເຂົ້າມາຕິດຕາມຮັບຊົມຮັບເບິ່ງ. ເຮົາຈັນກໍມາກິນເຂົ້າຢູ່ແຄມໜອງແຄມທ່າ ແຄມທົ່ງ ກັບບັນຍາກາດແດດໆ ແດດຮ້ອນໆ ແດດພໍດີໄວໆ ພີ່ນ້ອງເອີຍ. ມາ ເຈົ້າພີ່ນ້ອງເພິ່ນກໍນີ້ ເຂົາເຈົ້າຕຶກເບັດຢູ່ພຸ້ນນະ ອອກມາກິນນຳກັນພີ່ນ້ອງ ມາກິນຕົ້ມກົບ ຕົ້ມກົບພີ່ນ້ອງ ແຊບໆ ນີ້ ມາແຊບໆນຳກັນເດີ ເຂົ້າພີ່ນ້ອງເອີຍ ເຂົ້າ ເອົາເຂົ້າມາພ້ອມພີ່ນ້ອງ ນັ້ນ ເຂົ້າກໍພ້ອມພີ່ນ້ອງ. ມາ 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 ກ່ອນຈະກິນກໍເຮັດອັນນ່າເຈົ້າຖິ່ນໜ້ອຍໜຶ່ງກ່ອນພີ່ນ້ອງ ບໍ່ໄດ້ເດ້ ມື້ນີ້ມີເຈົ້າຖິ່ນໄດ໋ ເຈົ້າຖິ່ນກ່ອນ ມາລະ ເຈົ້າຖິ່ນໜ້ອຍໜຶ່ງ ມາ ອັນນີ້ແຫຼະ ເອົາ ເຈົ້າຖິ່ນ ກິນເຂົ້າ. ມາແມ່ ແມ່ພົງ ມາແມ່ ເນາະ ແຊບໆເດີພີ່ນ້ອງ. ກົບໃຫຍ່ສຸດພີ່ນ້ອງເອີຍ ນີ້ ເອີ ເດ້ ປາກົບ. ເອົາ ຂໍອະນຸຍາດກິນກ່ອນພີ່ນ້ອງ. ປະມານ 6 ຂີດ 6 ຂີດ 7 ຂີດນີ້ແຫຼະ ກໍມັນໃຫຍ່ເທົ່ານັ້ນ. ທາງພຸ້ນກໍເປັນທົ່ງນາເດ້ ມີຄອງ ເຂົາເຈົ້າຕົກປາຢູ່ ໄດ້ ເຂົາໄດ້ຫຼາຍເນາະ ເຂົາເຈົ້າໄດ້ຫຼາຍ. ກໍມາຫາພໍໄດ້ກິນ ບໍ່ໄດ້ຫຼາຍ ພໍໄດ້ປີ້ງ. ຊບເດີ. ແຊບແຮງ ເປັນໄດ ແຊບແຮງ. ກັນໃຫຍ່ໆ ຕອນກົບປະມານເຄິ່ງໂລນີ້ແຫຼະ. ຖ້າກັບນີ້ ກົບໃຫຍ່ດຸແຂງພີ່ນ້ອງ ແຂງແທ້ ແຂງວ່າກຸດຸມັນນະ. ໂອ້ ຜັກຕົບກໍບໍ່ມີ ມັນແຈກນີ້ໝົດ. ພີ່ນ້ອງ ຂໍຂອບອົກຂອບໃຈພີ່ນ້ອງເອີຍ ທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ. ກິນແລ້ວລະພີ່ນ້ອງ ໂອ້ ກໍອີ່ມຢູ່ ກົບດຽວກໍໃຫຍ່ ຜູ້ດຽວກິນກໍສາມພີເນາະ ພີ່ນ້ອງເນາະ. ດີອົກດີໃຈທີ່ວ່າເຂົ້າມາຕິດຕາມຮັບຊົມ ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມ ຝາກຄອມເມັນ ເປັນກຳລັງໃຈໄດ້ເດີພີ່ນ້ອງເດີ. ພົບກັນຄລິບຕໍ່ໄປພີ່ນ້ອງ ສຳລັບການກິນການຢູ່ກັບບັນຊາຍບັນຍາກາດ ຕາມທົ່ງຕາມທ່າ ຕາມສາຍນ້ຳຄອງເນາະ. ທາງຫຼັງກໍເປັນທົ່ງນາພີ່ນ້ອງ. ບັນຍາກາດກໍມື້ນີ້ທັງແດດແດ່ ກໍມີລົມແດ່ ກໍໄວໆໆໆນີ້ແຫຼະ ເບິ່ງແມ່ ພໍດີກິນເຂົ້າກໍພໍດີແຊບພີ່ນ້ອງເອີຍ. ເອົາ ຂອບໃຈພີ່ນ້ອງ ເຂົ້າມາເບິ່ງຮັບຊົມ ພົບກັນໃນຄລິບຕໍ່ໄປ. ສຳລັບຄລິບນີ້ ບາຍບາຍ ສະຫວັດດີຄັບພີ່ນ້ອງ.